ສະບາຍດີທຸກຄົນ ສະຫວັດດີຄັບ. ຄລິບນີ້ກໍຈະເປັນການລຽບລຽງຄລິບເກົ່າເນາະ ເອົາມາປະຕິດປະຕໍ່ກັນໃນການທຳກີຕາ ເຮັດກີຕາບາງສ່ວນເດີທຸກຄົນເດີ. ນີ້ກໍຈະເປັນຂັ້ນຕອນການເລົາຄໍກີຕາ. ເຄື່ອງມືທີ່ໃຊ້ກໍສາມາດຫາໄດ້ໃນຊີວິດປະຈຳວັນເດີໂຕນີ້. ຫາອະໄລກໍໄດ້ຄັບ ທີ່ມັນຄົມໆ ແລ້ວກໍເອົາມາຂູດໆ ຫາອະໄລກໍໄດ້. ເຄື່ອງມືທີ່ເຮົາມີນະຄັບທຸກຄົນ ຫາຫຍັງກໍໄດ້ໃຊ້ທົດແທນໄປເດີທຸກຄົນເດີ. ໃນກໍລະນີທີ່ວ່າເຮົາບໍ່ມີເຄື່ອງມືທີ່ພ້ອມທຸກຢ່າງ ບໍ່ມີເຄື່ອງມືທີ່ແບບດີ ມີຄຸນນະພາບ ຫຼືວ່າເຄື່ອງມືທີ່ໃຊ້ສຳລັບເຮັດກີຕາໂດຍສະເພາະ. ເພາະສະນັ້ນ ຖ້າບໍ່ມີ ເຮົາກໍຕ້ອງຫາສິ່ງອື່ນທົດແທນໄປໄດ້, ແຕ່ວ່າຄຸນນະພາບການໃຊ້ງານ ແລະ ເຮັດໃຫ້ງານອອກມາໃຫ້ມັນໄດ້ຄືກັບເຄື່ອງມືທີ່ໃຊ້ສຳລັບເຮັດກີຕາ ອັນນີ້ກໍຄືຫາຈາກທີ່ເຮົາໃຊ້ເຫຼັກຄົມໆ ເຮັດໃຫ້ມັນຄົມໆ ພໍທີ່ເຮົາຕ້ອງການແລ້ວ ໃນລະດັບໜຶ່ງ ເຮົາກໍຈະເຮັດໃຫ້ມັນນ້ອຍ ແລ້ວກໍໃຫ້ມັນໃຫຍ່ໆ ຂຶ້ນມາເລີຍຕາມ. ອັນນີ້ກໍຈະເປັນການປະຕິດປະຕໍ່ກັນຄລິບ ໃນການ ໂຕນີ້ກໍຈະເປັນຄລິບການຂັດສີກີຕາ ຂັດນ້ຳ ມັນເປັນຂັ້ນຕອນການຂັດນ້ຳ. ໃນຂັ້ນຕອນການຂັດນ້ຳ ຊ່າງໂຍຈະເລີ່ມຂັດຕັ້ງແຕ່ເບີ 600 ເດີ ເບີ 600 ຂັດໄປເລື້ອຍ ສະຫຼັບໄປເລື້ອຍ 600 800 1000 1200 ຈະໃຊ້ປະມານນີ້ 1200 ແລ້ວ ຈຳບໍ່ໄດ້ວ່າມັນມີເບີຫຍັງແດ່ ກໍໃສ່ທຸກເບີເລີຍນະ ຈົນເຖິງເບີ 7000 ເລີຍທຸກຄົນເດີ. ໂຕນີ້ຂ້ອຍໃສ່ຈົນເຖິງເບີ 7000 ເລີຍ. ຂັ້ນຕອນນີ້ກໍຄືວ່າ ຖືວ່າຍາກຫຼາຍໃນການຂັດສີ ຂັດນ້ຳນີ້ ຖືວ່າເປັນຂັ້ນຕອນທີ່ສຳຄັນຂັ້ນຕອນໜຶ່ງເນາະ ແລ້ວກໍເປັນຂັ້ນຕອນທີ່ໃຊ້ຄວາມອົດທົນສູງ ເພາະວ່າໃນຂັ້ນຕອນດຽວນີ້ ໃນຂັ້ນຕອນນີ້ກໍມັນຈະເຮັດງ່າຍໆຢູ່ ແຕ່ກໍບໍ່ງ່າຍ ແຕ່ວ່າເຮົາຈະເຮັດເໝືອນເດີມຊ້ຳໆໄປເລື້ອຍໆເນາະ. ວິທີການສັງເກດໃນການຂັດໂຕນີ້ ເຮົາກໍຈະຂັດໄປ ຂັດໄປແລ້ວກໍໃຊ້ຜ້າແພແຫ້ງເນາະ ມາເຊັດ ມາທຳຄວາມສະອາດ ແລະ ເບິ່ງຮອຍກະດາດຊາຍເນາະ. ໃນການຂັດເຮົາບໍ່ຈຳເປັນຕ້ອງຂັດແຮງ ແຕ່ວ່າໂຕນີ້ຈະຂັດເພື່ອລົບຮອຍກະດາດຊາຍຕົວເກົ່າອອກ ປະມານນີ້. ເພາະສະນັ້ນໃນການທີ່ຈະເບິ່ງອອກ ເຮົາຕ້ອງຮຽນຮູ້ ເຮົາຕ້ອງຂັດສຶກສາໄປເລື້ອຍໆເນາະ ເບິ່ງໄປເລື້ອຍໆເນາະ ຈຶ່ງຈະຮູ້ວ່າ ຮອຍກະດາດຊາຍໂຕນີ້ເຮົາລົບອອກຫຼືຍັງ. ຖ້າເບິ່ງບໍ່ເປັນ ມັນກໍຈະຫຍຸ້ງຍາກນະ ແຕ່ກໍຕ້ອງພະຍາຍາມເຮັດ. ຖ້າເບິ່ງບໍ່ອອກບໍ່ເປັນແທ້ໆ ກໍເວົ້າງ່າຍໆ ຄືຕ້ອງຂັດຫຼາຍໆຫັ້ນນະ ຂັດຫຼາຍໆໃນເບີນັ້ນ. ໃນການຂັດຕົວຈິງເນາະ ຂ້ອຍໃຊ້ເວລານີ້ ຖືວ່າ 2 ມື້ ໜ້າຈະເກືອບ 2 ມື້ນະ ແຕ່ລະເທື່ອທີ່ເຮັດສີກີຕາ ທີ່ຂັດນ້ຳກີຕາ ຖ້າບໍ່ເຖິງກໍອາດຈະມື້ໜຶ່ງ 2 ມື້ ບາງທີກໍອາດຈະກວ່າເນາະ ຂ້ອຍຈຳບໍ່ໄດ້ເນາະ ເພາະວ່າຂັ້ນຕອນນີ້ກະດົນໆຈະໄດ້ມາເຮັດເດີ ເພາະວ່າການທີ່ຂ້ອຍເຮັດກີຕາໜ່ວຍໜຶ່ງເພື່ອຊິແລ້ວເນາະ ບາງໜ່ວຍຂ້ອຍກໍໃຊ້ເວລາ 3 4 5 ບາງໜ່ວຍກະ 2 ເດືອນ ບາງໜ່ວຍກະ 3 ເດືອນ. ປັດຈຸບັນນີ້ຂ້ອຍເຮັດກີຕາ ຂ້ອຍຮູ້ສຶກວ່າບໍ່ໄດ້ຮູ້ສຶກ ແຕ່ວ່າເອົາຄວາມເປັນຈິງ ຂ້ອຍເຮັດກີຕານີ້ໃຊ້ເວລານານທີ່ສຸດ ປະມານ 5-6 ເດືອນແລ້ວ ຍັງບໍ່ແລ້ວ. ຫຼາຍຄົນກໍເວົ້າວ່າ ຖາມວ່າເປັນຫຍັງຕ້ອງຂາຍແພງ ເປັນຫຍັງຄືບໍ່ເຮັດລາຄາຖືກໆ ໃຫ້ຄົນລາວໄດ້ເຂົ້າເຖິງ ໃຫ້ເຂົາສາມາດຊື້ໄປຫຼິ້ນໄປໃຊ້ໄດ້. ຂ້ອຍກໍຈົນປັນຍາຄືກັນເດ້ ເນື່ອງຈາກວ່າກໍແບບທີ່ເຫັນນີ້ແຫຼະ ຂ້ອຍເຮັດກີຕານີ້ ຍາມໃດທີ່ຂ້ອຍເຮັດແລ້ວ ຂ້ອຍຈະອັບຄລິບອັບເດດລົງຕະຫຼອດວ່າກີຕາໜ່ວຍໃດເຮັດແລ້ວ. ເພາະສະນັ້ນກໍຮູ້ໆກັນຢູ່ວ່າມັນໃຊ້ເວລາເນາະ. ເພາະສະນັ້ນມັນຈະ ໜຶ່ງ ຈະເປັນສາເຫດເຮັດໃຫ້ກີຕາຂອງຂ້ອຍລາຄາຄ່ອນຂ້າງສູງ ສຳລັບເອົາໄປປຽບທຽບກັບກີຕາແບຣນດັງໆ ແບບທີ່ເຂົາຂາຍແບບລຸ້ນເລີ່ມຕົ້ນຫັ້ນນະ ເອົາໄປປຽບທຽບກັນແບບນັ້ນ ຂອງຂ້ອຍມັນກໍຈະລາຄາສູງຫຼາຍ. ແຕ່ວ່າຖ້າເຮົາເວົ້າຕາມຫຼັກຄວາມເປັນຈິງຂອງງານກີຕາແຮນເມດແລ້ວ ສຳລັບກີຕາທີ່ຂ້ອຍເຮັດນີ້ຖືວ່າທຳມະດານະ ບໍ່ແພງ. ຫຼາຍຄົນກໍວ່າ ໂອ້ ຂາຍແພງ ເຮັດປີໜຶ່ງຊິບໍ່ລວຍແລ້ວບໍ? ມັນບໍ່ແມ່ນແນວນັ້ນທຸກຄົນ. ລາຄາມັນແພງກໍຈິງ ມັນແພງ ແຕ່ວ່າໃຊ້ເວລາເຮັດນານ. ຖ້າປຽບທຽບແລ້ວກໍສ່ຳກັບລາຄາຖືກໆຄືເກົ່າ. ໃຊ້ເວລາເຮັດນານໜ້ອຍໜຶ່ງ ປີໜຶ່ງກໍເຮັດກີຕາໄດ້ສອງສາມໜ່ວຍໜຶ່ງ ຫຼື ສອງໜ່ວຍສາມໜ່ວຍປະມານນີ້ ກະມັນບໍ່ສາມາດລວຍໄດ້ດອກ ແຕ່ວ່າມັນກະພໍໄດ້ໃຊ້ໄດ້ຈ່າຍ ພໍມີຢູ່ມີກິນປະມານນີ້ນະ. ຖ້າເຮົາຂະຫຍັນພັດທະນາຝີມື ກະໃນອະນາຄົດກະອາດຈະມີລາຄາທີ່ສູງກວ່ານີ້. ກະຊິເຮັດໃຫ້ເຮົາມີຢູ່ມີກິນກັບອາຊີບນີ້ຕະຫຼອດຊີວິດ ກະຢູ່ກັບມັນໄດ້ເນາະ. ເຮົາບໍ່ຕ້ອງດີ້ນລົນໄປຫາວຽກຫາງານໝ່ອງອື່ນ. ອັນນີ້ກະວຽກທີ່ເຮັດຢູ່ກັບເຮືອນຕົວເອງ ກັບບ້ານຕົວເອງນີ້ ບໍ່ໄດ້ໄປໃສເນາະ. ຕື່ນເຊົ້າມາເຮັດ ຄ່ຳມາເຮັດ ກາງຄືນກໍເຮັດ ຢາກເຮັດຍາມໃດກໍເຮັດ. ນີ້ແຫຼະອາຊີບອິດສະຫຼະ ອາຊີບທີ່ຂ້ອຍມັກກໍຄືຂ້ອຍເຮັດໃນສິ່ງທີ່ຂ້ອຍມັກ ກໍຄືຂ້ອຍມັກກີຕາ ຂ້ອຍມັກສຽງກີຕາ. ເພາະສະນັ້ນຂ້ອຍຈະເຮັດອາຊີບນີ້ເນາະ ຂ້ອຍເຮັດແລ້ວຂ້ອຍກໍມີຄວາມສຸກ. ເວລາທີ່ຂ້ອຍເຮັດແລ້ວໄດ້ຍິນສຽງມັນ ຂ້ອຍກໍຮູ້ສຶກມີຄວາມສຸກ ແລ້ວກະໄດ້ຂາຍໄດ້ເງິນເນາະ ໃຊ້ໃນຄອບຄົວພ້ອມ ມັນກໍເປັນສິ່ງທີ່ດີເນາະ. ແຕ່ຈະຖາມວ່າ ຖ້າເວົ້າວ່າລວຍບໍ່ ມັນບໍ່ລວຍຕອນນີ້. ຖ້າຖາມວ່າໃນອະນາຄົດມີໂອກາດລວຍບໍ່ ກໍບໍ່ແນ່ ແຕ່ວ່າຂ້ອຍກະກາຣັນຕີໄດ້ເລີຍວ່າ ໃນອະນາຄົດກໍຈະມີຢູ່ມີກິນມີໃຊ້ ບໍ່ໄປເດືອດຮ້ອນໃຜເນາະ. ແຕ່ຖ້າເຮົາພັດທະນາເຮັດໃຫ້ເປັນໂຮງງານກີຕາບໍ່ ປະມານນີ້ ກະຊ່ວຍໄດ້. ພັດທະນາເຮັດໂຮງງານກີຕາລວຍໄດ້. ແຕ່ວ່າ ເວົ້າງ່າຍໆ ມັນຈະຍາກ ມັນຈະບໍ່ເປັນສ່ວນໂຕ ມັນຈະຕ້ອງເຮັດໃນຕາມລະບົບໂຮງຈັກໂຮງງານແບບນີ້ ເຮົາກໍຈະມີພາລະເຂົ້າມາຫຼາຍຂຶ້ນເນາະ. ອັນນີ້ມັນກໍຈະບໍ່ໂອເຄ ບໍ່ສະດວກ. ເຮົາເຮັດໄປແບບນີ້ ດີທີ່ສຸດແລ້ວ ສຳລັບຂ້ອຍໂອເຄແລ້ວ. ເຮົາບໍ່ຕ້ອງຜັນໃຫ້ໄກ ເຮົາບໍ່ຕ້ອງຟ້າວ ເຮົາຕ້ອງເຮັດໃຈເຢັນ ເຮັດໄປນຳແບບຂອງເຮົາ. ສັກມື້ໜຶ່ງຂ້ອຍຄິດວ່າອາດຈະໄດ້ດີ. ນີ້ຄືຄວາມອົດທົນຂອງຂ້ອຍ. ຂ້ອຍເລີ່ມຕົ້ນສຶກສາເຮັດກີຕານີ້ ເອົາແທ້ໆ ປະມານ 8 ປີ ເລີ່ມສຶກສາ ແລ້ວກໍເລີ່ມລົງມືເຮັດ ລົງມືເຮັດແທ້ໆ ເລີ່ມຈາກປີທີ 8 ປີແລກ. ຂ້ອຍສຶກສາມາປະມານປີໜຶ່ງ ຂ້ອຍກໍເລີ່ມລົງມືເຮັດ ຕອນນັ້ນເຮັດກີຕາໄດ້ອີກໜ່ວຍໜຶ່ງເດີທຸກຄົນເດີ ໜ່ວຍໜຶ່ງ ແລ້ວກໍໄດ້ຍົກເລີກ ແລ້ວກໍບໍ່ໄດ້ເຮັດອີກເລີຍເນາະ. ສຶກສາມາແລ້ວກໍມາລົງມືເຮັດອີກ ລົງມືເຮັດກີຕາ ລົງມືເຮັດ ເລີ່ມຕົ້ນມາເຮັດໄດ້ປະມານ ຈາກນັ້ນຂ້ອຍບໍ່ໄດ້ເຮັດ ຂ້ອຍກໍຫາເງິນລະດົມທຶນຊື້ເຄື່ອງມືປະກອບ ເພາະວ່າເປັນໄປໄດ້ບໍ່ ຖ້າເຮົາບໍ່ມີເຄື່ອງມືໃນການເຮັດກີຕາ ຊື້ເຄື່ອງມືໄດ້ຈຳນວນໜຶ່ງ ແລ້ວກໍມາເລີ່ມເຄື່ອງມື ປະມານປີນີ້ໜ້າຈະເຂົ້າປີທີ 5 ຫຼືປີທີ 5 ແລ້ວ.